ບັດນີ້ມາເບິ່ງໂຕທີສີ່ ເວົ້າເລື່ອງໂມເດວ 5+5 ເນາະ. ອັນນີ້ໂມເດວນີ້ຂ້າພະເຈົ້າແກະອອກມາເອງດອກ. ຍີ່ປຸ່ນເຂົາເຈົ້າຈະບໍ່ໄດ້ບອກວ່າອັນໃດເປັນອັນໃດເນາະ, ແຕ່ວ່າພໍຂ້າພະເຈົ້າດຳເນີນໄປ ພໍຂ້າພະເຈົ້າເຮັດໄປ ແລ້ວຂ້າພະເຈົ້າເຫັນວ່າອັນນີ້ມັນເປັນໂມເດວ 5+5. ໂມເດວ 5+5 ມັນຈະມີຈຸດເລີ່ມຕົ້ນ ແລະ ກໍມີຈຸດການດຳເນີນງານ. ຈຸດເລີ່ມຕົ້ນນີ້ຄືຈຸດທີ່ເຮົາກໍ່ໄຟ, ຄືຈຸດທີ່ເຮົາສ້າງອຸນຫະພູມໃຫ້ມັນດີເນາະ. ມັນມີຫຍັງແດ່ໃນຈຸດເລີ່ມຕົ້ນ? ຈຸດນີ້ນີ້ເປັນຈຸດເລີ່ມຕົ້ນເນາະ, ເປັນຈຸດເລີ່ມຕົ້ນທີ່ຂ້າພະເຈົ້າບອກວ່າມັນເປັນສະເຕັບ ຫ້າສະເຕັບທີ່ດຳເນີນງານຫັ້ນແຫຼະ. ດຽວຊິເອົາໃຫ້ເບິ່ງແລ້ວຊິອະທິບາຍແຕ່ລະສະເຕັບໄປເນາະ. ອັນທີໜຶ່ງນີ້ເອີ້ນວ່າກວດສອບຂໍ້ມູນເນາະ. ອັນທີສອງນີ້ຖືວ່າ ກັບອັນທີສາມນີ້ມັນຕົວດຽວກັນຫັ້ນແຫຼະ, ແຕ່ຂ້າພະເຈົ້າແຍກອອກຊື່ໆ. ອັນທີສອງຖືວ່າສະໜອງໃນສິ່ງທີ່ຈຳເປັນໃຫ້ເຂົາ. ເຂົາເຈົ້າຢາກໄດ້ຫຍັງ? ສົມມຸດວ່າໃນບໍລິສັດນີ້ມັນຮ້ອນ, ໃນບໍລິສັດນີ້ມັນ ເອີ້ນວ່າອຸນຫະພູມມັນບໍ່ໄດ້, ເຮົາກໍຕ້ອງສະໜອງໃຫ້ເຂົາ, ໃຫ້ເຂົາເຈົ້າມີອຸນຫະພູມທີ່ດີ. ຫຼືຢູ່ນີ້ມັນມີຄົນເຮັດວຽກບໍ່ດີ, ມີຄົນນອງ, ມີຄົນພາເພ, ເຮົາກໍຕ້ອງຈັດການ, ເຮົາກໍຕ້ອງໄດ້ເຮັດໃຫ້ມັນ ເອີ້ນວ່າບໍ່ໃຫ້ລົບກວນເຂົາເຈົ້າ. ຫຼັງຈາກເຮົາໃຫ້ທຸກຢ່າງທີ່ມັນຈຳເປັນແລ້ວນີ້ນະ, ເຮົາຂໍໃນສິ່ງທີ່ມັນຈຳເປັນ, ເຮົາຂໍໃນສິ່ງທີ່ສຳຄັນ. ມັນສຳຄັນໃນການພັດທະນາບໍລິສັດ, ມັນສຳຄັນໃນການເຮັດຈະສ້າງປະສິດທິພາບໃນການເຮັດວຽກຂອງເຮົາ, ເຮົາກໍຂໍນຳເຂົາ. ເຂົາກໍໃຫ້, ເພາະເຮົາໃຫ້ເຂົາແລ້ວເດ້, ເປັນຫຍັງເຂົາຊິບໍ່ໃຫ້ເຮົາເນາະ? ສາມມາແມ່ນເວົ້າເລື່ອງການອະທິບາຍໃຫ້ເຂົ້າໃຈນີ້ແຫຼະ. ມັນມີຫຼາຍຂັ້ນຕອນນະ, ມັນມີຫຼາຍອັນທີ່ອະທິບາຍໄດ້ວ່າເປັນຫຍັງເຮົາຈຶ່ງເຮັດແບບນີ້. ການເຮັດວຽກນີ້ບໍ່ແມ່ນວ່າເຮັດແລ້ວຊິໄດ້ແຕ່ເງິນເດືອນເທົ່ານີ້, ເຮັດດີມັນຈະໄດ້ເທົ່ານີ້, ຜົນງານດີຂຶ້ນມາມັນຈະໄດ້ເທົ່ານີ້, ມັນຈະເຮັດແບບນີ້. ມັນຕ້ອງສ້າງລະບົບ incentive ຂຶ້ນມາ ເພື່ອໃຫ້ລາງວັນແກ່ເຂົາຫັ້ນແຫຼະເນາະ ແລະ ປັບອຸນຫະພູມ. ທຸກຢ່າງລົງໂຕ, ທຸກຢ່າງເຂົ້າໃຈແລ້ວ, ເຮົາຕ້ອງປັບອຸນຫະພູມໃຫ້ມັນມ່ວນຊື່ນ, ປັບອຸນຫະພູມໃຫ້ມັນເປັນຕາຢູ່, ປັບອຸນຫະພູມໃຫ້ມັນເປັນຕາຢູ່ນະ, ຄືເຮືອນທີ່ອົບອຸ່ນຫັ້ນແຫຼະ. ມັນກໍເກີດຄວາມສາມັກຄີ, ເກີດຄວາມໄວ້ເນື້ອເຊື່ອໃຈຢູ່ໃນຈຸດນີ້, ແລ້ວມັນຈະເກີດມີການຊັກຊວນເພື່ອນເນາະ. ຄັນແມ່ນບ່ອນບໍ່ດີນີ້ ມັນຈະບໍ່ມີການຊວນເພື່ອນມາເຮັດວຽກ, ອັນນີ້ຮັບປະກັນໂລດເນາະ. ຄັນວ່າຢູ່ນີ້ດີແລ້ວ, ໝັ້ນໃຈແລ້ວ, ມັນກໍຊິເກີດມີການຊັກຊວນວ່າ ໂອ້ ສ່ຽວມາເຮັດວຽກນຳເຮົາແມ້, ມາເຮັດຢູ່ນີ້ແມ້, ຢູ່ນີ້ດີໄດ໋ ຈັ່ງຊັ້ນຈັ່ງຊີ້, ມັນກໍຊິເກີດການຊັກຊວນກັນເກີດຂຶ້ນ. ຖ້າເກີດການຊັກຊວນເກີດຂຶ້ນນີ້ ມັນຈະງ່າຍໃນການທີ່ຈະຫາຄົນດີໆທີ່ມາເຮັດວຽກ ແລະ ກໍເດີນຕໍ່ໄປ, ເດີນເຄື່ອງ ຂ້າພະເຈົ້າຄິດວ່າເນາະ, ແລ້ວກໍເດີນຕໍ່ໄປ. ນີ້ເປັນໂມເດວເນາະ ຂ້າພະເຈົ້າອະທິບາຍຕໍ່ 5+5 ຫັ້ນແຫຼະ. ຂັ້ນຕອນທີສອງ ຂໍ້ມູນທີ່ຈິງ ແລະ ຂໍ້ມູນທີ່ປອມນີ້ນະ ເຮົາຕ້ອງໄຈ້ແຍກລະອຽດ, ຕ້ອງມີທັກສະໃນການເບິ່ງເນາະ. ສອງມາຕ້ອງມີເຄື່ອງມືກວດຈັບ, ມີຫຼັກຖານເນາະ. ມັນກໍແລ້ວແຕ່ວ່າບໍລິສັດໃດຊິໃຊ້ເຄື່ອງມືໃດເນາະ, ອັນນີ້ແມ່ນຂ້າພະເຈົ້າຍົກຕົວຢ່າງໃຫ້ເຫັນເນາະ. ສາມມາຕ້ອງໃຊ້ການອະທິບາຍທີ່ເບີກບານມ່ວນຊື່ນນີ້ແຫຼະ, ການອະທິບາຍດ້ວຍເຫດດ້ວຍຜົນ, ດ້ວຍຮອຍຍິ້ມ, ດ້ວຍໄມຕີຈິດ, ອະທິບາຍບໍ່ໃຫ້ອຸນຫະພູມໃນຈຸດນີ້ມັນເດືອດຮ້ອນ, ບໍ່ໃຫ້ເປັນການບັງຄັບກັນ, ແຕ່ເປັນການເອົາເຫດເອົາຜົນມາເວົ້າ. ບໍ່ແມ່ນອະທິບາຍແບບນີ້ເນາະ, ຂ້າພະເຈົ້າເຫັນໃຫ້ເບິ່ງ, ບໍ່ແມ່ນແບບນີ້. ບໍ່ໃຫ້ຮ້າຍ, ບໍ່ໃຫ້ແບບເວົ້າຈາແບບບໍ່ສຸພາບ, ບໍ່ໃສ່ມຶງ, ບໍ່ໃສ່ກູ, ບໍ່ໃສ່ລູກນັ້ນ, ບໍ່ໃສ່ລູກບັກນີ້ ຈັ່ງຊີ້. ບາງເທື່ອມັນມີຢູ່ໃນບໍລິສັດ, ແບບນີ້ບໍ່ໄດ້ເນາະ, ແບບນີ້ບໍ່ໄດ້ເດັດຂາດ. ແລ້ວຕ້ອງຕິດຕາມກວດກາ, ຕິດຕາມກວດກາກໍຕ້ອງມີຕົວເລກຕົວຜາ, ຕ້ອງມີຕົວສະແດງໃຫ້ເຫັນວ່າ ຂາດການຈັກມື້, ຜົນງານດີຂຶ້ນແນວໃດ, ເດືອນແລ້ວເປັນແນວໃດ, ເດືອນນີ້ເປັນແນວໃດ, ເປັນຫຍັງຈຶ່ງບໍ່ດີຂຶ້ນ, ເປັນຫຍັງມັນຈຶ່ງດີຂຶ້ນ, ດີຂຶ້ນແລ້ວມັນເປັນແນວໃດ. ກໍຄືການໃຫ້ລາງວັນກັບເຂົາ. ອັນນີ້ເປັນເອີ້ນວ່າການອະທິບາຍໂມເດວ 5+5. ໂຕນີ້ນີ້ເປັນໂຕທີ່ເອີ້ນວ່າອະທິບາຍໃຫ້ເຫັນ ເຮົາຕ້ອງຕິດຕາມກວດກາການເຮັດວຽກຂອງພະນັກງານເນາະ ວ່າດີຂຶ້ນນີ້ດີຂຶ້ນແນວໃດ, ບໍ່ດີບໍ່ດີແນວໃດ. ມັນຕ້ອງມີຕົວເລກຕົວຜາ, ມັນຕ້ອງມີກຣາຟິກອະທິບາຍໄດ້, ຈຸດນີ້ສຳຄັນເດ້ເນາະ. ຖ້າໂຮງງານເຮົາປ່ອຍໄປຕາມມີຕາມເກີດ, ກໍຄືວ່າຮອດທ້າຍເດືອນມາແລ້ວເອົາເງິນເດືອນໃຫ້, ເຂົາເຈົ້າເອງກໍບໍ່ຮູ້ວ່າເຂົາເຈົ້າເຮັດວຽກດີຂຶ້ນສ່ຳໃດ, ບໍ່ດີຂຶ້ນສ່ຳໃດ, ບໍ່ຮູ້. ຄັນບໍ່ຮູ້ແລ້ວມັນກໍບໍ່ຈັກຊິຮູ້ວັດໂຕເອງ ແລະ ເຮົາກໍບໍ່ຮູ້ທີ່ຈະປັບປຸງເຂົາເຈົ້າເນາະ. ຖັດມາເວົ້າເລື່ອງການເຂົ້າອອກຂອງພະນັກງານ, ການເພີ່ມຂຶ້ນຂອງພະນັກງານ, ພະນັກງານຂາດການ, ພະນັກງານລາອອກ. ເປັນຫຍັງພະນັກງານຈຶ່ງມັກລາເຂົ້າລາອອກ? ເປັນຫຍັງພະນັກງານຈຶ່ງມັກມີການເຂົ້າການອອກຫຼາຍແທ້? ເຮົາກໍຕ້ອງມີກຣາຟິກມາເບິ່ງວ່າເດືອນໃດພະນັກງານທີ່ມັກເຂົ້າມັກອອກ, ຍ້ອນຫຍັງ, ສາເຫດອັນໃດ? ມັນຄ່ອນຂ້າງສຳຄັນ, ຈຸດນີ້ຕ້ອງມີເນາະ, ບໍລິສັດຕ້ອງມີ.